ສະບາຍດີທ່ານຜູ້ຟັງທີ່ເຄົາລົບທຸກທ່ານ. ພົບກັບລາຍການວິທະຍຸພາກພາສາລາວ ສະຖານີວິທະຍຸ FEBC. ລາຍການ 30 ນາທີຕໍ່ໄປນີ້ ຫວັງວ່າຈະເປັນປະໂຫຍດຕໍ່ທ່ານຜູ້ຟັງໃນການດຳເນີນຊີວິດ. ເມື່ອທ່ານຜູ້ຟັງໄດ້ຕິດຕາມລາຍການນີ້, ທ່ານກໍຈະມີຄວາມຫວັງ, ມີຄວາມສຸກໃນການດຳເນີນຊີວິດ. ເຊີນທ່ານຜູ້ຟັງຕິດຕາມໄດ້ດັ່ງຕໍ່ໄປນີ້. ສຸກສະບາຍດີພໍ່ແມ່ພີ່ນ້ອງທ່ານຜູ້ຟັງທີ່ເຄົາລົບຮັກທຸກທ່ານ. ພົບກັນອີກເຊັ່ນເຄີຍກັບລາຍການຊີວິດນີ້ຍັງມີຄວາມຫວັງ. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ ຍິນດີຕ້ອນຮັບທ່ານຜູ້ຟັງທີ່ຈະມາສຶກສາຮຽນຮູ້ ແລະ ຮັບບົດຮຽນຈາກຫຼັກຄຳສອນຂອງພະຄຣິດທຳຄຳພີ ແລະ ເລື່ອງລາວ ແລະ ເຫດການຕ່າງໆໃນພະຄຣິດທຳຄຳພີ ແລະ ເໝາະສົມທີ່ພວກເຮົາຈະໄດ້ສຶກສາຮຽນຮູ້ ເພື່ອພວກເຮົາຈະໄດ້ຮູ້ຈັກຄວາມຈິງຂອງອົງພະຜູ້ເປັນເຈົ້າ ແລະ ພວກເຮົາສາມາດນຳເອົາຄວາມຈິງຂອງອົງພະຜູ້ເປັນເຈົ້ານັ້ນໄປປະຍຸກໃຊ້ໃນຊີວິດຈິງຂອງພວກເຮົາ ເພື່ອພວກເຮົາຈະໄດ້ຮັບການອວຍພອນໃນຊີວິດຂອງພວກເຮົາ ແລະ ຊີວິດຝ່າຍຈິດວິນຍານຂອງພວກເຮົານັ້ນຈະເຕີບໃຫຍ່ເຂັ້ມແຂງຂຶ້ນໃນທາງຂອງອົງພະຜູ້ເປັນເຈົ້າອີກດ້ວຍ ທ່ານຜູ້ຟັງ. ທ່ານຟັງທີ່ເຄົາລົບ, ທີ່ຜ່ານໆມາພວກເຮົາໄດ້ຮຽນຮູ້ເຫດການທີ່ສຳຄັນ ແລະ ການອັດສະຈັນຂອງອົງພະເຢຊູເຈົ້າມານຳກັນຫຼາຍໆເລື່ອງ ແລະ ມາເຖິງໃນຊ່ວງນີ້ພວກເຮົາກໍໄດ້ຮຽນຮູ້ການອັດສະຈັນຂອງອັກຄະສາວົກຂອງພະເຢຊູເຈົ້າ ທີ່ກະທຳການອັດສະຈັນ ຫຼັງຈາກທີ່ພະເຢຊູເຈົ້ານັ້ນຊົງເປັນຄືນຈາກຄວາມຕາຍ ແລະ ສະເດັດຂຶ້ນສູ່ສະຫວັນນັ້ນ, ພະອົງກໍໄດ້ມອບສິດທິອຳນາດໃຫ້ບັນດາສາວົກ ກໍຄືຜູ້ເຊື່ອພະອົງ, ຜູ້ຕິດຕາມພະອົງນັ້ນ ໄດ້ຮັບໃຊ້ພະອົງໃນການປະກາດຂ່າວປະເສີດຂອງພະອົງໃຫ້ກັບຄົນອີກຈຳນວນຫຼວງຫຼາຍ ໃຫ້ໄດ້ຮູ້ຈັກຄວາມຈິງຂອງພະອົງ. ທ່ານຟັງທີ່ເຄົາລົບ, ກ່ອນທີ່ພວກເຮົາຈະຮຽນຮູ້ການອັດສະຈັນຂອງອັກຄະສາວົກຂອງພະເຢຊູເຈົ້າເລື່ອງຕໍ່ໄປ ເປັນເລື່ອງທີ່ມີຊື່ວ່າ ຊາຍທີ່ຊື່ໄອເນດີພະຍາດ. ໃຫ້ພວກເຮົາມາຟັງເພງຈາກລາຍການຂອງພວກເຮົາກ່ອນຈັກໜຶ່ງສຽງເພງ ແລ້ວຈຶ່ງມາຮຽນຮູ້ນຳກັນ. ຊີວິດນີ້ມີຄ່າພຽງດິນ ຈະຈົບສິ້ນໃນວັນສຸດທ້າຍ ໂລກເຮົາຈະຕ້ອງສະຫຼາຍໄປຕາມເວລາ. ພະອົງສ້າງເຮົາມີວິນຍານ ຕ້ອງກັບບ້ານເໝືອນດັ່ງເປັນມາ. ຢ່າເລື່ອນລອຍປ່ອຍເວລາໃຫ້ມັນເສຍໄປ. ພະເຈົ້າຮັກເຮົານັ້ນບໍ່ມີເຫດຜົນ ເຖິງຈະເປັນຄົນໃນຖານະໃດ ຈົ່ງຮູ້ເອົາໄວ້ ມີພະອົງທີ່ຍັງຄົງຮັກເຮົາ. ເຖິງແມ່ນຊີວິດເຮົາເຄີຍເປັນຈັ່ງໃດ ຜິດພັງພາດໄປບໍ່ໄດ້ຫົວຊາ ຂໍພຽງກັບມາ ພະອົງກໍພ້ອມອະໄພ. ບໍ່ມີສິ່ງໃດຈະມາກັ້ນກາງຄວາມຮັກຂອງພະອົງ ຈຶ່ງໄດ້ສະເດັດລົງມາ ມີຊີວາເພື່ອໄຖ່. ຈາກສະຫວັນລົງມາສູ່ໄມ້ກາງແຂນ ຍອມຕາຍແທນແລ້ວຄືນມາໃໝ່ ຜູ້ເຊື່ອວາງໃຈ ໄດ້ມີຄວາມຫວັງຢູ່ໃນພະອົງ. ໃນວັນນີ້ໄດ້ຍິນຂ່າວແລ້ວ ຢ່າເປັນແນວເຊີນທ່ານຢ່າຊາ ພະອົງຍັງຄອງຫາ ພ້ອມໃຫ້ອະໄພ. ພະເຈົ້າຮັກເຮົາຍິ່ງກວ່າໃຜ ຢາກໃຫ້ເຮົາໄດ້ຊີວິດໃໝ່ ພຽງເຮົາເປີດໃຈ ໃຫ້ພະອົງຄອງ. ພະເຈົ້າຮັກເຮົານັ້ນບໍ່ມີເຫດຜົນ ເຖິງຈະເປັນຄົນໃນຖານະໃດ ຈົ່ງຮູ້ເອົາໄວ້ ມີພະອົງທີ່ຍັງຄົງຮັກເຮົາ. ເຖິງແມ່ນຊີວິດເຮົາເຄີຍເປັນຈັ່ງໃດ ຜິດພັງພາດໄປບໍ່ໄດ້ຫົວຊາ ຂໍພຽງກັບມາ ພະອົງກໍພ້ອມອະໄພ. ບໍ່ ບໍ່ມີສິ່ງໃດຈະມາກັ້ນກາງຄວາມຮັກຂອງພະອົງ, ຈຶ່ງໄດ້ສະເດັດລົງມາ ພລີຊີວາເພື່ອໄຖ່. ຈາກສະຫວັນລົງມາສູ່ໄມ້ກາງແຂນ, ຍອມຕາຍແທນແລ້ວຄືນມາໃໝ່, ຜູ້ເຊື່ອວາງໃຈ ໄດ້ມີຄວາມຫວັງຢູ່ໃນພະອົງ. ພະເຈົ້າຮັກເຮົານັ້ນບໍ່ມີເຫດຜົນ, ເຖິງຈະເປັນຄົນໃນຖານະໃດ, ຈົ່ງຮູ້ເອົາໄວ້ ມີພະອົງທີ່ຍັງຄົງຮັກເຮົາ. ເຖິງແມ່ນຊີວິດເຮົາເຄີຍເປັນຈັ່ງໃດ, ຜິດພັງພາດໄປບໍ່ໄດ້ຫົວຊາ, ຂໍພຽງກັບມາ ພະອົງກໍພ້ອມອະໄພ. ບໍ່ມີສິ່ງໃດຈະມາກັ້ນກາງຄວາມຮັກຂອງພະອົງ, ຈຶ່ງໄດ້ສະເດັດລົງມາ ພລີຊີວາເພື່ອໄຖ່. ຈາກສະຫວັນລົງມາສູ່ໄມ້ກາງແຂນ, ຍອມຕາຍແທນແລ້ວຄືນມາໃໝ່, ຜູ້ເຊື່ອວາງໃຈ ໄດ້ມີຄວາມຫວັງ. ບໍ່ມີສິ່ງໃດຈະມາກັ້ນກາງຄວາມຮັກຂອງພະອົງ, ຈຶ່ງໄດ້ສະເດັດລົງມາ ພລີຊີວາເພື່ອໄຖ່. ຈາກສະຫວັນລົງມາສູ່ໄມ້ກາງແຂນ, ຍອມຕາຍແທນແລ້ວຄືນມາໃໝ່, ຜູ້ເຊື່ອວາງໃຈ ໄດ້ມີຄວາມຫວັງຢູ່ໃນພະອົງ. ຢູ່ໃນພະອົງ. ຢູ່ໃນພະ ທ່ານຟັງທີ່ເຄົາລົບ, ມື້ນີ້ພວກເຮົາຈະຮຽນຮູ້ການອັດສະຈັນຂອງອັກຄະສາວົກຂອງພະເຢຊູເຈົ້າເລື່ອງຕໍ່ໄປ, ເປັນເລື່ອງທີ່ມີຊື່ວ່າ ຊາຍທີ່ຊື່ໄອເນດີພະຍາດ. ຊາຍທີ່ຊື່ໄອເນດີພະຍາດປາກົດໃນພະທຳກິດຈະການບົດທີ 9 ຂໍ້ທີ 32 ເຖິງ 35. ພະທຳກິດຈະການບົດທີ 9 ຂໍ້ທີ 32 ເຖິງ 35 ໄດ້ມີເລື່ອງລາວ ແລະ ເນື້ອຫາດັ່ງຕໍ່ໄປນີ້. ຝ່າຍເປໂຕນັ້ນ ເມື່ອທ່ຽວໄປທຸກທີ່ທຸກບ່ອນແລ້ວ, ເພິ່ນກໍໄດ້ໄປຢ້ຽມຢາມໄພ່ພົນບໍລິສຸດຂອງພະເຈົ້າທີ່ຢູ່ເມືອງລິດດາ. ໃນທີ່ນັ້ນເປໂຕໄດ້ພົບຊາຍຄົນໜຶ່ງຊື່ວ່າໄອເນ, ຜູ້ທີ່ນອນຢູ່ກັບບ່ອນນອນໄດ້ 8 ປີແລ້ວເພາະເປັນເປ້ຍ. ເປໂຕກ່າວແກ່ລາວວ່າ, ໄອເນເອີຍ, ພະເຢຊູເຈົ້າໄດ້ຊົງເຮັດໃຫ້ເຈົ້າຫາຍດີແລ້ວ. ຈົ່ງລຸກຂຶ້ນ ແລະ ມ້ຽນບ່ອນນອນຂອງເຈົ້າຊາ. ໃນທັນໃດນັ້ນໄອເນກໍລຸກຂຶ້ນຢືນ. ເມື່ອປະຊາຊົນທັງໝົດທີ່ຢູ່ໃນເມືອງລິດດາ ແລະ ຊາໂລນໄດ້ເຫັນດັ່ງນັ້ນ, ພວກເຂົາຈຶ່ງກັບໃຈມາຫາອົງພະຜູ້ເປັນເຈົ້າ. ທ່ານຟັງທີ່ເຄົາລົບ, ນີ້ກໍຄືເລື່ອງທີ່ຊາຍຄົນຊື່ໄອເນດີພະຍາດ. ເລື່ອງລາວນີ້ເກີດຂຶ້ນຢູ່ທີ່ເມືອງລິດດາ, ທ່ານຜູ້ຟັງ. ເມືອງລິດດາເປັນເມືອງທີ່ຢູ່ທາງພາກເໜືອ ໃກ້ກັບເມືອງຢັບຟາ. ເຊິ່ງເມືອງລິດດານັ້ນໄລຍະຫ່າງໄກຈາກນະຄອນເຢຣູຊາເລັມປະມານ 80 ກິໂລແມັດ, ທ່ານຜູ້ຟັງ. ໃນທີ່ນີ້ພວກເຮົາຈະເຫັນວ່າ ພະເປໂຕກໍຄືອັກຄະສາວົກຂອງພະເຢຊູເຈົ້າ. ເພິ່ນໄດ້ທ່ຽວໄປທຸກທີ່ທຸກບ່ອນເພື່ອຢ້ຽມຢາມໄພ່ພົນບໍລິສຸດຂອງພະເຈົ້າຢູ່ທີ່ເມືອງລິດດາ, ກໍຄືວ່າອັກຄະສາວົກເປໂຕເພິ່ນໄດ້ໄປຢ້ຽມຢາມພີ່ນ້ອງຜູ້ທີ່ເຊື່ອວາງໃຈໃນພະເຢຊູເຈົ້າ, ທ່ານຜູ້ຟັງ, ເພື່ອຖາມຂ່າວຄາວ. ເປັນຫຍັງຈຶ່ງມີໄພ່ພົນບໍລິສຸດຂອງພະເຈົ້າ ຫຼືວ່າຜູ້ເຊື່ອພະເຢຊູເຈົ້າ ຫຼືວ່າຄຣິສຕຽນຢູ່ຕາມເມືອງຕ່າງໆ, ທ່ານຜູ້ຟັງ? ກໍຍ້ອນວ່າຫຼັງຈາກວັນເພັນເຕຄອສເຕທີ່ເປໂຕໄດ້ປະກາດ ແລະ ມີຄົນເຊື່ອວາງໃຈໃນພະເຢຊູເຈົ້າເຖິງ 3000 ຄົນ. ຈາກນັ້ນບັນດາຜູ້ເຊື່ອໃນພະເຢຊູເຈົ້າກໍຮວມຕົວກັນຢູ່ບ່ອນດຽວກັນໃນການນະມັດສະການພະເຈົ້າ, ໃນການຮັບໃຊ້ພະອົງ, ປະກາດຂ່າວປະເສີດ, ເປັນພະຍານເລື່ອງນາມຊື່ຂອງພະເຢຊູເຈົ້າ ແລະ ພະເຈົ້າກໍຊົງຮັບຮອງດ້ວຍການອັດສະຈັນຕ່າງໆໂດຍພະວິນຍານບໍລິສຸດ, ໃຫ້ລິດເດດແກ່ຜູ້ເຊື່ອທຸກຄົນໃນການໃຫ້ຄົນເຈັບໄຂ້ໄດ້ປ່ວຍດີພະຍາດ. ສະນັ້ນທຸກໆມື້ກໍມີຄົນມາເຊື່ອວາງໃຈໃນພະເຢຊູເຈົ້າເພີ່ມຂຶ້ນ ເພີ່ມຂຶ້ນທຸກມື້. ຫຼັງຈາກນັ້ນບັນດາຜູ້ນຳສາສະໜາກໍມີຄວາມເດືອດຮ້ອນ, ພວກເຂົາກໍພະຍາຍາມຕໍ່ຕ້ານ, ພະຍາຍາມຂົ່ມເຫງຜູ້ເຊື່ອໃນພະເຢຊູເຈົ້າ, ຈຶ່ງເຮັດໃຫ້ບັນດາຜູ້ເຊື່ອໃນພະເຢຊູເຈົ້າໃນນະຄອນເຢຣູຊາເລັມນັ້ນຕ້ອງໜີກະແຈກກະຈາຍໄປຕາມເມືອງຕ່າງໆ ທ່ານຜູ້ຟັງ. ເລື່ອງລາວນີ້ກໍມີຊາຍຄົນໜຶ່ງທີ່ຊື່ໄອເນ ທ່ານຜູ້ຟັງ, ອາດຈະເປັນຄຣິສຕຽນ ຫຼືວ່າຜູ້ທີ່ເຊື່ອໃນພະເຢຊູເຈົ້າ. ຍ້ອນຫຍັງ? ເພາະວ່າເປໂຕນັ້ນໄດ້ໄປຢ້ຽມຢາມພີ່ນ້ອງຜູ້ເຊື່ອຢູ່ທີ່ເມືອງລິດດາ ທ່ານຜູ້ຟັງ. ສະແດງວ່າໄອເນອາດຈະເປັນຄົນທີ່ເຊື່ອໃນພະເຢຊູເຈົ້າ, ແຕ່ວ່າຊີວິດຂອງລາວຕ້ອງພົບກັບຫຍັງ ທ່ານຜູ້ຟັງ? ຊີວິດຂອງລາວຕ້ອງພົບກັບຄວາມເຈັບໄຂ້ໄດ້ປ່ວຍ, ກໍຄືວ່າລາວນອນຢູ່ກັບບ່ອນນອນຂອງລາວໄດ້ 8 ປີແລ້ວ, ເພາະລາວເປັນເປ້ຍ. ສະແດງວ່າຊີວິດຂອງລາວນັ້ນບໍ່ໄດ້ເກີດມາແລ້ວເປັນຄົນພິການ, ເປັນຄົນເປັນເປ້ຍເປັນລອຍມາແຕ່ເກີດ, ແຕ່ວ່າລາວບໍ່ສະບາຍ ຫຼືວ່າເປັນເປ້ຍນັ້ນໄດ້ 8 ປີມາແລ້ວ. ພວກເຮົາອາດຈະເຫັນໃນຫຼາຍໆຄົນ ທ່ານຜູ້ຟັງ ທີ່ຕື່ນຂຶ້ນມາແລ້ວກໍລົ້ມລົງ, ບາງຄົນກໍລຸກຈາກບ່ອນນອນກາງຄືນແລ້ວກໍລົ້ມລົງຫົວຟາດພື້ນ. ອັນນີ້ພວກເຮົາຈະເຫັນຫຼາຍກໍລະນີເນາະ ທ່ານຜູ້ຟັງ. ບາງຄົນກໍປະສົບອຸບັດຕິເຫດ ແລ້ວກໍຕ້ອງນອນເຈັບຢູ່ເທິງຕຽງ. ແລະ ບໍ່ພໍເທົ່າໃດມື້ຕໍ່ມາ ສຸຂະພາບຮ່າງກາຍກໍມີຄວາມຜິດປົກກະຕິເກີດຂຶ້ນ, ແຂນຂາກໍບໍ່ມີແຮງ ທ່ານຜູ້ຟັງ. ບາງຄົນກໍເປັນອຳມະພາດ, ບາງຄົນກໍເປັນເປ້ຍເປັນລອຍໄປ ທ່ານຜູ້ຟັງ, ຍ້ອນວ່າເສັ້ນປະສາດຜິດປົກກະຕິ ທ່ານຜູ້ຟັງ. ເຊັ່ນດຽວກັບຊາຍຄົນນີ້ທີ່ຊື່ໄອເນ, ເຮົາບໍ່ຮູ້ວ່າລາວເຈັບປ່ວຍຍ້ອນຫຍັງ, ແຕ່ວ່າເມື່ອລາວເຈັບປ່ວຍແລ້ວ ລາວກໍນອນຢູ່ເທິງຕຽງ ແລ້ວກໍຍ່າງບໍ່ໄດ້ເປັນເວລາ 8 ປີຈົນເຖິງປັດຈຸບັນ ທ່ານຜູ້ຟັງ. ເມື່ອເປໂຕໄດ້ເຫັນໄອເນ, ເປໂຕກໍກ່າວແກ່ລາວວ່າ, ໄອເນເອີຍ, ພະເຢຊູເຈົ້າໄດ້ຊົງເຮັດໃຫ້ເຈົ້າຫາຍດີແລ້ວ, ຈົ່ງລຸກຂຶ້ນ ແລະ ມ້ຽນບ່ອນນອນຂອງເຈົ້າຊາ. ແລະ ໃນທັນໃດນັ້ນ ໄອເນກໍລຸກຂຶ້ນຢືນ. ທ່ານຟັງທີ່ເຄົາລົບ, ນີ້ຄືການອັດສະຈັນທີ່ເກີດຂຶ້ນຢ່າງທັນທີທັນໃດ, ເຊິ່ງເປັນເລື່ອງລາວທີ່ໜ້າຍິນດີ, ຍ້ອນວ່າຊີວິດຂອງຊາຍຄົນໜຶ່ງທີ່ຕ້ອງເຈັບປ່ວຍ ແລ້ວກໍນອນຢູ່ເທິງຕຽງ, ມີອາການເປັນເປ້ຍ ຫຼືວ່າເປັນອຳມະພາດ, ບໍ່ສາມາດຍ່າງໄດ້ເປັນເວລາຫຼາຍປີ. ແຕ່ເມື່ອເປໂຕໄດ້ກ່າວ, ລາວກໍເຊົາຢ່າງທັນທີທັນໃດ. ເຫດການນີ້ພວກເຮົາຈະຄິດເຖິງຕອນສະໄໝທີ່ພະເຢຊູເຈົ້ານັ້ນໄດ້ຊົງເຮັດການອັດສະຈັນ, ພຽງແຕ່ພະເຈົ້າຊົງກ່າວ, ຄົນເຈັບໄຂ້ໄດ້ປ່ວຍນັ້ນກໍໄດ້ຮັບການຮັກສາຢ່າງທັນທີທັນໃດ. ເປໂຕກໍເປັນສາວົກຂອງພະເຢຊູເຈົ້າ, ເພິ່ນກໍໄດ້ຕິດຕາມພະເຢຊູເຈົ້າ ແລະ ເຫັນການອັດສະຈັນທີ່ພະເຢຊູເຈົ້າໄດ້ຊົງກະທຳຫຼາຍຕໍ່ຫຼາຍຄັ້ງ ແລະ ເວລານີ້ເປໂຕເອງກໍເປັນຕົວແທນຂອງພະເຢຊູເຈົ້າໃນການຮັກສາ ແລະ ໃນເວລານີ້ເອງເປໂຕກໍເຮັດເຊັ່ນດຽວຄືກັນກັບພະເຢຊູເຈົ້າທີ່ໄດ້ຮັກສາຄົນເຈັບໄຂ້ໄດ້ປ່ວຍໃຫ້ດີ. ແລະ ເມື່ອໄອເນໄດ້ຮັບການຮັກສາໃຫ້ດີແລ້ວ, ເຊື່ອຢ່າງຍິ່ງວ່າລາວຈະມີຊີວິດທີ່ຂອບພະຄຸນພະເຈົ້າ, ຊີວິດທີ່ສັນລະເສີນພະເຈົ້າ ເຖິງຄວາມຮັກ, ຄວາມຍິ່ງໃຫຍ່ຂອງພະເຈົ້າໃນການປິ່ນປົວຮັກສາລາວຢ່າງອັດສະຈັນຜ່ານທາງຊີວິດຂອງເປໂຕ, ທ່ານຜູ້ຟັງ. ທ່ານຟັງທີ່ເຄົາລົບ, ໃຫ້ພວກເຮົາມາພັກຟັງເພງຈາກລາຍການຂອງພວກເຮົາອີກຈັກໜຶ່ງສຽງເພງ, ແລ້ວພວກເຮົາຈຶ່ງມາຮຽນຮູ້ນຳກັນອີກໃນຊ່ວງສຸດທ້າຍ. ໂອນໍ ສາທຸການເດີລະແມ່ນພະເຈົ້າ ຈອມລາຊາຍິ່ງໃຫຍ່ ຈາກດວງໃຈເຮົາແຊຊອງ ຈາກດວງໃຈເຮົາແຊຊອງ ເປັນເພງຮ້ອງນອກສັນເສີນ ສັນລະເສີນ. ອາເມນ ພະອົງເປັນເດີລະທຸກສິ່ງ ຊົງເປັນເພື່ອນລະຜູ້ຍິ່ງໃຫຍ່ ເປັນບິດາຜູ້ຢູ່ໄກ ເປັນຄືພໍ່ທີ່ຊິດໃກ້ ເຮົາຈຶ່ງໄດ້ພົບພະອົງແສນຊື່ນໃຈ. ໂອ ສາທຸການພະເຈົ້າຜູ້ຊົງກຽງໄກ ບໍ່ມີນາມໃດ ຫຼືວ່າພະໃດຈະມາທຽບທຽບ ຄວາມຮັກໝັ້ນຄົງຂອງພະອົງພໍພຽງ ຟື້ນໃຈເຮົາຫຼໍ່ລ້ຽງ ນຳພາໃຫ້ເຮົາກ້າວເດີນ ຄວາມສັດຊື່ຕົງຂອງພະອົງຊ່າງເລີດລ້ຳ ພະສິລິງົດງາມ ເກີນກວ່າຄຳບັນຍາຍໃດໆ. ໂອ ພະເມດຕາຊົງເທລົງມາ ດ້ຮ້ອງສາທຸການ ສາທຸການ. ໂອ້ ສາທຸການ ພະເຈົ້າຜູ້ຊົງກຽງໄກ ບໍ່ມີນາມໃດ ຫຼືວ່າພະໃດຈະມາທຽບທຽບ ຄວາມຮັກໝັ້ນຄົງຂອງພະອົງ ພໍພຽງ ຟືນໃຈເຮົາຫຼໍ່ລ້ຽງ ນຳພາໃຫ້ເຮົາກ້າວເດີນ ຄວາມສັດຊື່ຕົງຂອງພະອົງຊ່າງເລີດລ້ຳ ພະສິລິງົດງາມເກີນກວ່າຄຳບັນຍາຍໃດໆ ໂອ້ ພະເມດຕາຊົງເທລົງມາໃຫ້ຊື່ນໃຈ ດັ່ງຢາດຝົນໂປຍປາຍໃຫ້ຊີວິດໃໝ່ ຂໍສາທຸການ. ໂອ້ ນໍ ສັນລະເສີນ ລະແມ່ນພະເຈົ້າຜູ້ຄອບຄອງທຸກສິ່ງ ສັບພະສິ່ງໃນໂລກລາ ສັບພະສິ່ງໃນໂລກລາ ໄດ້ຮ້ອງສາທຸການ ສາທຸການ. ທ່ານຟັງທີ່ເຄົາລົບ, ພວກເຮົາໄດ້ເຫັນເຖິງການອັດສະຈັນທີ່ພະເຈົ້າໄດ້ຊົງອະນຸຍາດ ຫຼືວ່າໄດ້ຊົງມອບລິດອຳນາດໃຫ້ກັບບັນດາຜູ້ເຊື່ອພະອົງ, ໂດຍສະເພາະເວລານີ້ກໍຄືເປໂຕທີ່ໄດ້ຮັກສາຄົນທີ່ເປັນເປ້ຍຊື່ໄອເນໃຫ້ດີເປັນປົກກະຕິ, ເຊິ່ງເປັນລິດອຳນາດຈາກອົງພະເຢຊູເຈົ້າ ແລະ ປະຊາຊົນ ຫຼືວ່າຄົນທົ່ວໄປກໍຮູ້ທັນທີເລີຍວ່າ ພະເຈົ້າໄດ້ຊົງມອບອຳນາດໃຫ້ກັບຄົນຂອງພະອົງ. ທ່ານຟັງທີ່ເຄົາລົບ, ຫາກພວກເຮົາມາສັງເກດເບິ່ງການອັດສະຈັນໃນການປິ່ນປົວຮັກສາໂດຍລິດເດດຂອງພະເຈົ້າ ທີ່ພະຄຣິດທຳຄຳພີໄດ້ບັນທຶກໄວ້ນັ້ນ ມັກເກີດຂຶ້ນດ້ວຍສາມວິທີ ຫຼືວ່າສາມທາງດັ່ງນີ້ ທ່ານຜູ້ຟັງ. ທາງທຳອິດກໍຄືວ່າ ຜ່ານທາງຄວາມເຊື່ອຂອງຄົນນັ້ນ ກໍຄືຄວາມເຊື່ອຂອງຄົນທີ່ເຈັບໄຂ້ໄດ້ປ່ວຍ. ທ່ານຜູ້ຟັງ, ພວກເຮົາຈະເຫັນການອັດສະຈັນທີ່ພະເຢຊູເຈົ້າໄດ້ຊົງຮັກສາຄົນເຈັບໄຂ້ໄດ້ປ່ວຍ. ບາງຄົນເຂົາເຊື່ອໃນອົງພະເຢຊູເຈົ້າ ແລະ ພວກເຂົາເຊື່ອໃນອົງພະເຢຊູເຈົ້າໃນການພະອົງມີລິດອຳນາດໃນການຮັກສາໂລກໄພໄຂ້ເຈັບຂອງພວກເຂົາ, ບໍ່ວ່າຈະເປັນຄົນທີ່ເປັນພະຍາດຂີ້ທູດ ໄດ້ມາຂໍຄວາມຊ່ວຍເຫຼືອຈາກພະເຢຊູເຈົ້າ ຫຼືວ່າຄົນຕາບອດທີ່ອ້ອນວອນພະເຢຊູເຈົ້າທີ່ບອກວ່າ ພະເຢຊູເຈົ້າບຸດດາວິດ ໂຜດຊ່ອຍຂ້ານ້ອຍແດ່ທ້ອນ. ອັນນີ້ກໍຄືຜ່ານທາງຄວາມເຊື່ອຂອງຜູ້ທີ່ເຈັບໄຂ້ໄດ້ປ່ວຍນັ້ນ, ເຊິ່ງພະເຢຊູເຈົ້າໄດ້ຊົງຮັບຮອງກ່ອນ ແລະ ຫຼັງທີ່ພະອົງຊົງຮັກສາເຂົາ, ກໍຄືວ່າໃຫ້ເປັນໄປຕາມຄວາມເຊື່ອຂອງເຈົ້າເຖີດ, ເຈົ້າດີພະຍາດແລ້ວ, ແລະ ຄົນເຫຼົ່ານັ້ນກໍໄດ້ຮັບການຮັກສາ. ທ່ານຟັງທີ່ເຄົາລົບ, ທາງທີສອງທີ່ພະຄຣິດທຳຄຳພີໄດ້ບັນທຶກໄວ້ໃນການອັດສະຈັນກໍຄືວ່າ ຜ່ານທາງຄວາມເຊື່ອຂອງຄົນທີ່ຢູ່ອ້ອມຂ້າງຄົນທີ່ເຈັບໄຂ້ໄດ້ປ່ວຍນັ້ນ ຫຼືວ່າໝູ່ເພື່ອນ ຫຼືວ່າຍາດພີ່ນ້ອງຂອງຄົນທີ່ເຈັບໄຂ້ໄດ້ປ່ວຍນັ້ນ. ຫາກພວກເຮົາສັງເກດໃນເຫດການຕ່າງໆ ກໍຄືວ່າ ເຊັ່ນໃນກໍລະນີຂອງລູກຊາຍຂອງຂ້າລາຊະການທີ່ເຈັບປ່ວຍໃກ້ຈະຕາຍ, ແຕ່ຂ້າລາຊະການນັ້ນກໍມີຄວາມເຊື່ອໃນພະເຢຊູເຈົ້າ, ຫຼືວ່າຄົນຮັບໃຊ້ຂອງນາຍທະຫານໂຣມ, ທ່ານຜູ້ຟັງ, ທີ່ເຈັບໄຂ້ໄດ້ປ່ວຍໃກ້ຈະຕາຍ, ຫຼືວ່າເພື່ອນສີ່ຄົນທີ່ຫາມຄົນເປ້ຍມາໃຫ້ພະເຢຊູເຈົ້າຮັກສາ ໂດຍທີ່ພວກເຂົາໄດ້ຮື້ຫຼັງຄາບ່ອນທີ່ພະເຢຊູເຈົ້ານັ້ນສັ່ງສອນ ແລ້ວກໍຢ່ອນຄົນປ່ວຍລົງມາ. ນັ້ນກໍຄືວ່າພະເຢຊູເຈົ້າໄດ້ຮັບຮອງວ່າພວກເຂົາມີຄວາມເຊື່ອ, ທ່ານຜູ້ຟັງ. ແລະ ໃນພະຄຣິດທຳຄຳພີໄດ້ບັນທຶກເຖິງຄົນທີ່ໄດ້ຮັບການຮັກສາໂດຍລິດເດດຂອງພະເຈົ້ານັ້ນ, ວິທີທາງທີສາມກໍຄືວ່າ ຜ່ານທາງຄວາມເຊື່ອຂອງຜູ້ທີ່ໄດ້ຮັບການເຈີມໃນການຮັກສາ, ທ່ານຜູ້ຟັງ. ເຊັ່ນໃນກໍລະນີນີ້ກໍເໝືອນກັນ, ທ່ານຜູ້ຟັງ, ທີ່ເປໂຕໄດ້ຮັກສາໄອເນທີ່ເປັນເປ້ຍໃຫ້ດີພະຍາດ, ກໍຄືວ່າພະເຈົ້າໄດ້ຊົງເຈີມໃຫ້ເປໂຕນັ້ນມີລິດອຳນາດທີ່ມາຈາກພະອົງໃນການຮັກສາ, ເຊິ່ງເປໂຕກໍຮູ້ເລີຍວ່າພະເຈົ້າໄດ້ໃຫ້ລາວມີສິດທິອຳນາດໃນການຮັກສາຄົນນີ້ ແລະ ເປໂຕກໍມີຄວາມໝັ້ນໃຈວ່າຊາຍຄົນນີ້ຈະໄດ້ຮັບການຮັກສາ. ຫາກພວກເຮົາສັງເກດໃນຂໍ້ທີ່ບອກວ່າ ຈົ່ງລຸກຂຶ້ນ, ຫາກພວກເຮົາສັງເກດວ່າຄຳກ່າວທີ່ເປໂຕໄດ້ກ່າວແກ່ໄອເນບອກວ່າ ໄອເນເອີຍ, ພະເຢຊູເຈົ້າໄດ້ຊົງຮັກສາເຈົ້າໃຫ້ດີແລ້ວ. ຈົ່ງລຸກຂຶ້ນ ແລະ ມ້ຽນບ່ອນນອນຂອງເຈົ້າຊາ. ນີ້ກໍຄືຄວາມເຊື່ອຂອງຜູ້ທີ່ໄດ້ຮັບການເຈີມ ກໍຄືວ່າເປໂຕ ທ່ານຜູ້ຟັງ. ບໍ່ພຽງແຕ່ກໍລະນີດຽວນີ້, ກໍຍັງມີຫຼາຍໆກໍລະນີທີ່ເປໂຕໄດ້ຮັກສາຄົນເຈັບໄຂ້ໄດ້ປ່ວຍ. ເຊິ່ງເລື່ອງລາວຕໍ່ໄປທີ່ພະເຈົ້າໄດ້ໃຊ້ຊີວິດຂອງເປໂຕທີ່ຈະເຮັດການອັດສະຈັນໂດຍໃຫ້ນາງໂດລາການັ້ນເປັນຄືນຈາກຄວາມຕາຍ. ທ່ານຜູ້ຟັງ, ໃນເລື່ອງລາວຕໍ່ໄປພວກເຮົາຈະໄດ້ສຶກສານຳກັນອີກ. ນີ້ກໍຄືການອັດສະຈັນທີ່ພະຄຳພີໄດ້ບັນທຶກໄວ້ ທ່ານຜູ້ຟັງ. ທ່ານຟັງທີ່ເຄົາລົບ, ຈາກເລື່ອງລາວຊາຍທີ່ຊື່ໄອເນໄດ້ຮັບການຮັກສາໃຫ້ດີພະຍາດ, ພວກເຮົາໄດ້ຮຽນຮູ້ກໍຄືວ່າ ພະເຈົ້າໄດ້ຊົງມອບລິດອຳນາດໃຫ້ກັບບັນດາຜູ້ເຊື່ອ ຫຼືວ່າຜູ້ຕິດຕາມພະອົງ ຕາມທີ່ພະອົງນັ້ນໄດ້ຊົງສັນຍາໄວ້ ທ່ານຜູ້ຟັງ. ເຊັ່ນດຽວກັບເປໂຕໄດ້ຮັກສາໄອເນທີ່ເປັນເປ້ຍໄດ້ 8 ປີໃຫ້ດີເປັນປົກກະຕິ. ເຊິ່ງເມື່ອພະເຈົ້າໄດ້ຊົງຮັບຮອງ ຫຼືວ່າພະເຈົ້າໄດ້ຊົງມອບລິດອຳນາດໃຫ້ກັບຜູ້ຕິດຕາມພະອົງນັ້ນ ບໍ່ໄດ້ເປັນເລື່ອງຍາກເລີຍໃນການຮັກສາ. ເມື່ອເປໂຕກ່າວໃນນາມຊື່ພະເຢຊູເຈົ້ານັ້ນ, ຄົນເຈັບໄຂ້ໄດ້ປ່ວຍກໍໄດ້ຮັບການຮັກສາຢ່າງທັນທີທັນໃດ, ລາວກໍສາມາດລຸກຂຶ້ນຢືນໄດ້ ທ່ານຜູ້ຟັງ. ນີ້ກໍຄືການອັດສະຈັນທີ່ພະເຈົ້າໄດ້ຊົງມອບໃຫ້ ແລະ ເປໂຕກໍໄດ້ປະກາດຂ່າວປະເສີດເລື່ອງລາວຂອງພະເຈົ້າ. ທ່ານຟັງທີ່ເຄົາລົບ, ເຊັ່ນດຽວກັນ, ເມື່ອພວກເຮົາເຊື່ອວາງໃຈໃນພະເຢຊູເຈົ້າ, ພວກເຮົາກໍເປັນຜູ້ຕິດຕາມພະອົງ, ເປັນລູກສິດຂອງພະອົງ ແລະ ລິດອຳນາດຂອງພະວິນຍານບໍລິສຸດທີ່ຢູ່ໃນຊີວິດຂອງພວກເຮົານັ້ນ ກໍເປັນລິດອຳນາດດຽວໃນການຮັກສາຄົນເຈັບໄຂ້ໄດ້ປ່ວຍຢ່າງອັດສະຈັນທີ່ພະຄຣິສຕະທຳຄຳພີໄດ້ບັນທຶກໄວ້. ສະນັ້ນ ໃຫ້ພວກເຮົາມີຄວາມເຊື່ອວາງໃຈ. ຫາກເປັນນ້ຳພະໄທ ຫຼືວ່າຈຸດປະສົງຂອງພະເຈົ້າ, ພະອົງນັ້ນຈະຊົງໃຫ້ພວກເຮົາມີລິດອຳນາດໃນການຮັກສາຄົນເຈັບໄຂ້ໄດ້ປ່ວຍໃຫ້ດີເປັນປົກກະຕິ ທ່ານຜູ້ຟັງ. ທ່ານຟັງທີ່ເຄົາລົບ, ສິ່ງໜຶ່ງທີ່ເຮັດໃຫ້ພວກເຮົາໝັ້ນໃຈວ່າພວກເຮົາມີລິດອຳນາດຂອງພະເຈົ້າຢູ່ໃນຊີວິດ ກໍຄືວ່າພະວິນຍານບໍລິສຸດໄດ້ຊົງຢູ່ໃນຊີວິດຂອງພວກເຮົາ. ເມື່ອພວກເຮົາເຊື່ອວາງໃຈໃນພະເຢຊູເຈົ້າ, ພວກເຮົາກໍຈະມີລິດອຳນາດທີ່ມາຈາກພະອົງ. ດັ່ງນັ້ນ ພວກເຮົາສາມາດໃຊ້ລິດອຳນາດຂອງພະອົງໃນການອະທິຖານ ຂໍການປົກປ້ອງທີ່ມາຈາກພະເຈົ້າ, ຂໍການຊ່ອຍເຫຼືອທີ່ມາຈາກພະອົງ ແລະ ແມ່ນແຕ່ຄົນທີ່ຖືກຜີເຂົ້າ, ຄົນທີ່ຖືກວິນຍານຊົ່ວ ຫຼືວ່າຜີມານຮ້າຍຫຼິ້ນງານ ຫຼືວ່າບຽດບຽນ ທ່ານຜູ້ຟັງ, ໃຫ້ພວກເຮົາທີ່ຈະໃຊ້ສິດທິອຳນາດຂອງພະເຢຊູເຈົ້າໃນການຂັບໄລ່ສິ່ງເຫຼົ່ານັ້ນອອກໄປ. ສິ່ງທີສອງທີ່ພວກເຮົາເຫັນກໍຄືວ່າ ເມື່ອເປໂຕໄດ້ຕັດສິນໃຈຮັບໃຊ້ພະເຈົ້າ, ພະເຈົ້າກໍຊົງສຳແດງການຊົງສະຖິດຂອງພະອົງ, ທ່ານຜູ້ຟັງ, ກໍຄືການທີ່ພະເຈົ້າຢູ່ໃນຊີວິດຂອງເປໂຕ ແລະ ໃຫ້ສິດທິອຳນາດຂອງເປໂຕໃນການປະກາດຂ່າວປະເສີດ, ໃນການຮັບໃຊ້ພະອົງ. ພະເຈົ້າກໍຮັບຮອງໂດຍການອັດສະຈັນເກີດຂຶ້ນ ແລະ ສິ່ງທີ່ສຳຄັນພວກເຮົາຈະເຫັນກໍຄືວ່າ ຂໍ້ທີ 35 ເມື່ອປະຊາຊົນທັງໝົດທີ່ຢູ່ໃນເມືອງລິດດາ ແລະ ເມືອງຊາໂຣນໄດ້ເຫັນດັ່ງນັ້ນ, ພວກເຂົາຈຶ່ງກັບໃຈມາຫາອົງພະຜູ້ເປັນເຈົ້າ. ທ່ານຟັງທີ່ເຄົາລົບ, ການອັດສະຈັນໝາຍສຳຄັນຕ່າງໆ, ເຫດການທີ່ສຳຄັນຕ່າງໆນັ້ນ, ເປົ້າໝາຍຂອງພະເຈົ້າກໍຄືວ່າ ເພື່ອນຳໃຫ້ຄົນກັບມາຫາພະເຈົ້າ, ກໍຄືຖິ້ມໃຈເກົ່າເອົາໃຈໃໝ່, ຫັນກັບມາເດີນທາງຂອງພະເຈົ້າ. ທ່ານຜູ້ຟັງ, ນີ້ກໍຄືເປົ້າໝາຍຂອງພະເຈົ້າ, ຢາກໃຫ້ຫຼາຍໆຄົນໄດ້ຮັບການປົດປ່ອຍຈາກຄວາມຜິດບາບ, ຈາກຄວາມຕາຍໄປສູ່ການພິພາກສາຢູ່ໃນນະລົກບຶງໄຟນັ້ນ, ພວກເຂົາຈະໄດ້ຮັບການຊ່ອຍໃຫ້ພົ້ນ ແລະ ເຂົ້າໃນແຜ່ນດິນຂອງພະເຈົ້າ, ເປັນປະຊາກອນຂອງພະເຈົ້າ. ສະນັ້ນ ເຫດການທີ່ເກີດຂຶ້ນໃນການຮັກສາຄົນເຈັບໄຂ້ໄດ້ປ່ວຍ, ການອັດສະຈັນຕ່າງໆນັ້ນ, ເປົ້າໝາຍຄືວ່າພະເຈົ້າປາດຖະໜາໃຫ້ຄົນໄດ້ເຫັນເຖິງຄວາມຍິ່ງໃຫຍ່, ໄດ້ຍິນຂ່າວປະເສີດແລ້ວຈະກັບໃຈເຊື່ອວາງໃຈໃນພະເຢຊູເຈົ້າ, ທ່ານຜູ້ຟັງ. ສະນັ້ນ ທ່ານຜູ້ຟັງ, ຫາກພວກເຮົາເຫັນເລື່ອງລາວທີ່ໜ້າຕື່ນເຕັ້ນ ຫຼືວ່າສິ່ງທີ່ອັດສະຈັນເກີດຂຶ້ນໃນພະຄຳພີທີ່ໄດ້ບັນທຶກໄວ້ ຜ່ານທາງຊີວິດຂອງບັນດາສາວົກໃນການເຮັດການອັດສະຈັນນັ້ນ ແລະ ໜ້າທີ່ຫຼັກຂອງບັນດາສາວົກກໍຄືວ່າ ປະກາດຂ່າວປະເສີດຂອງພະເຢຊູເຈົ້າໃຫ້ຄົນໄດ້ເຊື່ອວາງໃຈໃນພະເຈົ້າ, ທ່ານຜູ້ຟັງ. ທ່ານຟັງທີ່ເຄົາລົບ, ພວກເຮົາກໍສາມາດຂໍລິດເດດອຳນາດຈາກພະເຈົ້າໄດ້ໃນການເຮັດການອັດສະຈັນ ຫາກພວກເຮົາມີຄວາມເຊື່ອວາງໃຈໃນພະເຈົ້າແບບບໍ່ຕ້ອງສົງໄສ. ທ່ານຟັງທີ່ເຄົາລົບ, ລາຍການຂອງພວກເຮົາດຳເນີນມາຮອດນີ້ກໍສິ້ນສຸດພຽງເທົ່ານີ້. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ ຂໍກ່າວຄຳວ່າ ສະບາຍດີ. ຂໍພະເຈົ້າອວຍພະພອນທ່ານຜູ້ຟັງທຸກທ່ານ. ເຢຊູຊົງເປັນສູນກາງ ເປັນຮາກຖານ ເປັນແສງສະຫວ່າງ ເຢຊູ ເຢຊູຊົງເປັນສູນກາງ ເປັນຄວາມຫວັງ ເປັນບົດເພງ ເຢຊູຊົງເປັນໄຟໃນໃຈຂ້າ ເປັນລົມໃຫ້ເຮືອແລ່ນໄປ ຊົງເປັນເຫດຜົນໃຫ້ຂ້າຕ້ອງຢູ່ ຄືເຢຊູ ພະເຢຊູ ເຢຊູເປັນນິມິດຂອງຂ້າ ເປັນທາງເດີນ ເປັນຜູ້ນຳທາງ ເຢຊູ ຊົງເປັນໄຟໃນໃຈຂ້າ ເປັນລົມໃຫ້ເຮືອແລ່ນໄປ ຊົງເປັນເຫດຜົນໃຫ້ຂ້າຕ້ອງຢູ່ ຄືເຢຊູ ພະເຢຊູ ຊົງເປັນໄຟໃນໃຈຂ້າ ເປັນລົມໃຫ້ເຮືອແລ່ນໄປ ຊົງເປັນເຫດຜົນໃຫ້ຂ້າຕ້ອງຢູ່ ຄືເຢຊູ ພະເຢຊູ ຊົງເປັນໄຟໃນໃຈຂ້າ ເປັນລົມໃຫ້ເຮືອແລ່ນໄປ ຊົງເປັນເຫດຜົນໃຫ້ຂ້າຕ້ອງຢູ່ ຄືເຢຊູ ພະເຢຊູ.